ສະບາຍດີທຸກຄົນ, ມື້ນີ້ກໍຊິພາທຸກຄົນມາເບິ່ງດອກໄມ້ຕາມທຳມະຊາດຢູ່ຄືເກົ່າເດີພີ່ນ້ອງເດີ. ຢູ່ຕາມປ່າຕາມເລົານີ້ລະ, ດອກໄມ້ທຳມະຊາດຕາມລະດູການເດີພີ່ນ້ອງເດີ. ດອກຂຽວໆງາມໆນີ້ ຂຽວອ່ອນເນາະພີ່ນ້ອງເນາະ. ນີ້ ກິ່ນຫອມຫວນໆເລີຍເດີພີ່ນ້ອງເດີ. ອັນນີ້ຄືດອກກະແດງເນາະພີ່ນ້ອງເນາະ, ດອກເຄືອກະແດງຄືກັນເດີພີ່ນ້ອງເດີ. ດອກກະແດງມັນມີສອງຊະນິດເນາະ, ຕົວໜຶ່ງແມ່ນດອກຂຽວແບບນີ້ ແລ້ວກະຕົວໜຶ່ງແມ່ນດອກສີບົວມ່ວງ ໂຕຖ່າຍໃຫ້ເບິ່ງມາກ່ອນນັ້ນເດີພີ່ນ້ອງເດີ. ອັນນັ້ນແມ່ນກະແດງໃຫຍ່ເນາະ, ອັນນີ້ແມ່ນກະແດງນ້ອຍເດີພີ່ນ້ອງເດີ. ແຕ່ວ່າບາງພື້ນທີ່ ບາງຂົງເຂດຈະເອີ້ນຊື່ບໍ່ຄືກັນກໍມີເນາະ. ອັນນີ້ກະດອກເຄືອເດີພີ່ນ້ອງເດີ, ເຄືອຈີຈໍບໍ່ ເຂົາເອີ້ນນະ, ເຄືອຈີຈໍເນາະພີ່ນ້ອງເນາະ. ແບ້ມັກກິນເນາະພີ່ນ້ອງເນາະ, ແບ້ງົວກິນນີ້ ເຄືອນີ້ເນາະ. ດອກຫຼາຍໆຍາມນີ້ພີ່ນ້ອງ. ເຄືອມັນມີຢາງເດີພີ່ນ້ອງເດີ, ໃບມັນມີຢາງຕິດນຳມານຳເນາະ. ຍາມນີ້ຫຼາຍໆ ຕອນເຊົ້າບານເຕັມພີ່ນ້ອງ, ຫຼາຍແຮງເຄືອນີ້ເນາະ, ເຄືອຈີຈໍນີ້. ຄືເຫັນບາງອັນນັ້ນ ພື້ນທີ່ເຂົາວ່າກິນໄດ້ເນາະພີ່ນ້ອງ, ແຕ່ວ່າຍັງບໍ່ເຄີຍກິນເນາະ, ຍັງບໍ່ເຄີຍລອງເນາະ. ນີ້ຖ້າບໍ່ເຄີຍກິນບໍ່ຢາກໃຫ້ລອງເດີພີ່ນ້ອງເດີ, ສຶກສາດີໆກ່ອນຈຶ່ງກິນເນາະ. ຖ້າກິນເຂົ້າໄປແລ້ວເປັນພິດຂຶ້ນມານີ້ ໂອ້ຍ ອັນຕະລາຍເນາະ. ຕ້ອງສຶກສາດີໆກ່ອນເນາະ ກ່ອນຈະກິນຫຍັງເຂົ້າໄປເດີພີ່ນ້ອງເດີ. ດອກໄມ້ຕາມປ່າເລົາທົ່ງຫຍ້າເນາະພີ່ນ້ອງເນາະ. ຍາມນີ້ຫຼາຍໆ ໃນຊ່ວງນີ້ເນາະ, ຊ່ວງເດືອນ 4 ເດືອນ 5 ນີ້ຫຼາຍໆເນາະພີ່ນ້ອງເນາະ, ອອກຫຼາຍແຮງ. ແລ້ວກະມີໝາກຫວດນຳເດີພີ່ນ້ອງເດີ, ໝາກຫວດກະກຳລັງສຸກເລີຍ. ໂຕສຸກແດ່ ໂຕດິບແດ່ເນາະ. ໂຕໝາກແດງໆກໍຄືໝາກສຸກມັນເດີພີ່ນ້ອງເດີ, ໝາກເຫຼືອງໆຄືໝາກເຮີມໆເນາະ, ໝາກຂຽວຄືວ່າໝາກຍັງບໍ່ທັນໄດ້ສຸກ, ແລ້ວກໍໝາກອ່ອນເນາະ, ອ່ອນແກ່ຍັງຈະເປັນສີຂຽວເນາະ. ຖ້າເຮີມຫຼືສຸກ ເຮີມຈະເປັນສີເຫຼືອງ, ສຸກຈະເປັນສີແດງເນາະ. ກິນໄດ້ເນາະພີ່ນ້ອງເນາະ, ກິນໄດ້. ກົກເຕ້ຍເດີພີ່ນ້ອງເດີ, ກົກເຕ້ຍເນາະ, ກົກຢູ່ຕາມປ່າເລົານີ້ ຫາເກັບກິນພໍໄດ້ກິນຢູ່ເດີພີ່ນ້ອງເດີ. ໝາກຫວດເນາະ, ໝາກຫວດ ແຕ່ລະທ້ອງຖິ່ນ ແຕ່ລະພື້ນທີ່ໜ້າຈະເອີ້ນບໍ່ຄືກັນກໍມີເນາະພີ່ນ້ອງເນາະ, ແຕ່ແຖວບ້ານຂ້ອຍເອີ້ນໝາກຫວດເນາະ. ມີໝາກຍາວແດ່ ໝາກມົນໆກົມໆແດ່ເນາະ, ມີສອງຊະນິດເດີພີ່ນ້ອງເດີ. ໝາກຫວດກໍມີສອງສາມຊະນິດເນາະພີ່ນ້ອງເນາະ, ມີໝາກຫວດໃຫຍ່, ໝາກຫວດນ້ອຍ, ໝາກຫວດກາງເນາະ. ນີ້ ໂຕນີ້ຄືໝາກອ່ອນມັນເນາະພີ່ນ້ອງເນາະ, ໝາກອ່ອນແລ້ວກໍໝາກດິບມັນເດີ, ໂຕສີຂຽວໆນີ້ເນາະ. ດົກໆເນາະພີ່ນ້ອງ, ແຕ່ລະກົກ ແຕ່ລະກົກດົກເຕັມຕົ້ນ. ອັນນີ້ ໂຕນີ້ມັນສຸກແລ້ວ. ອັນນີ້ໝາກຫວດນ້ອຍເນາະພີ່ນ້ອງເນາະ, ໝາກຫວດນ້ອຍ ເມັດຫຼາຍ ຊີ້ນນ້ອຍນີ້ ກຳລັງສຸກເລີຍນີ້. ຫອມຫວານເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີພີ່ນ້ອງເດີ. ຄລິບນີ້ກໍຈົບພຽງເທົ່ານີ້ເນາະ, ບໍ່ມີຫຍັງຫຼາຍ. ບາຍບາຍ.